86,552,000 ຕົງເນາະ ປະມານນີ້ເນາະ. ຄິດວ່າ 100% ແລ້ວເນາະ. ໜຶ່ງ ສອງ ສີ່ ເອົາ ຢາກເຂົ້ານຳກໍເຂົ້າເລີຍ. ເອົ້າ ພີ່ນ້ອງເອີຍເນາະ ເປີດພາບມາບັດນີ້ ພີ່ນ້ອງເດີ ຍັງຢູ່ເຮືອນ ຍາມເຊົ້າໆ ພີ່ນ້ອງເອີຍເນາະ. ມື້ນີ້ກະບ່າວນົງກະຊິອອກເດີນທາງພຸ້ນແຫຼະພີ່ນ້ອງເນາະ ໄປສວນເບົາຕຽງ ເພາະວ່າຍັງຊິຈ້າງເພິ່ນບໍ່ທັນແລ້ວພີ່ນ້ອງເນາະ ເສຍຫຍ້າໜ້າຈະແລ້ວຢູ່ມື້ນີ້. ເອົາຄົນງານພີ່ນ້ອງເອີຍເນາະ ຢູ່ບ້ານນັ້ນແຫຼະ ແຕ່ວ່າກໍໄປເບິ່ງເພິ່ນເຮັດພີ່ນ້ອງເນາະ ເສຍຫຍ້າ. ແລ້ວກະມື້ນີ້ພີ່ນ້ອງເອີຍເນາະ ບ່າວນົງກະຊິມາແຈ້ງນັ້ນແຫຼະ ເລື່ອງທີ່ FC ເນາະ ທີ່ຄົນທີ່ເຂົາຍັງຂ້ອງໃຈພີ່ນ້ອງເນາະ ທີ່ບ່າວນົງໄດ້ລົດໄດ້ລາງ ໄດ້ເຮືອນໄດ້ຊານ. ບ່າວນົງກະຊິມາຊີ້ແຈງວ່າໄດ້ເງິນ ເພິ່ນວ່າຖ້າມີຫຼັກຖານແທ້ກະເອົາຄລິບນັ້ນມາເປີດໃຫ້ເບິ່ງແດ່ພີ່ນ້ອງເນາະ ຖ່າຍໃຫ້ເບິ່ງແດ່ ບ່າວນົງກະຊິມາຖ່າຍພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍເນາະ ກະຊິມາເປີດໃຫ້ FC ເບິ່ງພີ່ນ້ອງເນາະ. ຖ້າວ່າພາບມັນບໍ່ຊັດບໍ່ເຈນປານໃດກໍຂໍໂທດຂໍອະໄພພີ່ນ້ອງເນາະ ເພາະວ່າຈາກໜ່ວຍໜຶ່ງມາໃສ່ໜ່ວຍໜຶ່ງ ເພາະວ່າດວງຕາເພິ່ນເປັນຜູ້ຖ່າຍພີ່ນ້ອງເນາະ ດວງຕາເປັນຜູ້ຖ່າຍ ບ່າວນົງກະຮັບເງິນກັບພັນລະຍາຫຼືເມຍແຫຼະພີ່ນ້ອງເນາະ. ມື້ນັ້ນທາງບໍລິສັດເພິ່ນກໍບໍ່ໃຫ້ຖ່າຍດອກ ແຕ່ວ່າເຮົາລັກຖ່າຍ ແຕ່ວ່າໂຕນີ້ຜິດບໍ່ ກະມັນກະໜ້າຈະຜິດຫັ້ນແຫຼະພີ່ນ້ອງເນາະ ແຕ່ວ່າບ່າວນົງກະເພື່ອຫາຍຂໍ້ສົງໄສຫັ້ນແຫຼະພີ່ນ້ອງເນາະ. ມີແຕ່ບ່າວນົງກໍຊິໃຫ້ເບິ່ງໃນຄລິບພີ່ນ້ອງເອີຍເນາະ ທີ່ດວງຕາຖ່າຍຫັ້ນແຫຼະ ແຕ່ວ່າບ່າວນົງນັບເງິນພີ່ນ້ອງເນາະ ນັບກະບໍ່ເປັນນັບພີ່ນ້ອງເນາະ ກັບເມຍ ມືໂຕຕີນສັງ ມາໂຕມາຕົ້ນແຫຼະພີ່ນ້ອງເນາະ ໂຕສັ່ນໝົດ ເພາະເຮົາບໍ່ເຄີຍໄດ້ເງິນຫຼາຍຂະໜາດນັ້ນພີ່ນ້ອງເນາະ ມັນກໍໂຕຕົ້ນກໍສັ່ນໝົດຫັ້ນແຫຼະ. ກໍເລີຍວ່າຊິມາເປີດໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເນາະ ແລ້ວກໍເຈັບຕາພີ່ນ້ອງເນາະ ບ່າວນົງກໍເລີຍ ຈະເປັນຫຍັງຕາແດງໆ ພີ່ນ້ອງເນາະ ຕາແດງມາສ່ອງ ກໍມີແຕ່ນັ້ນແຫຼະພີ່ນ້ອງເອີຍເນາະ ບ່າວນົງກໍຊິມາເປີດໃຫ້ພີ່ນ້ອງເບິ່ງ ແລ້ວກໍຖ້າວ່າຈັກຊິໂຫຼດໄດ້ຈັກບໍ່ພີ່ນ້ອງເນາະ ຊິໂຫຼດຈາກພາບມັນບໍ່ຢາກຊັດດອກ ເພາະເຮົາໂຫຼດເອົາເດ້ ຖ່າຍອັນນີ້ມັນກໍຢ້ານບໍ່ແຈ້ງປານໃດ ເບິ່ງ ຖ່າຍແບບນີ້ເຮົາກໍບໍ່ແຈ້ງປານໃດພີ່ນ້ອງເອີຍເນາະ ມັນບໍ່ຄືເຮົາສົ່ງແລ້ວກໍລົງເລີຍນະ ມັນຊິແຈ້ງແດ່. ຂໍໂທດຂໍອະໄພພີ່ນ້ອງ. ອັນນີ້ນີ້ຕອນທີ່ບ່າວນົງຮັບນີ້ເນາະ ມັນຈະມີຂອງຄລິບ ອັນນີ້ນີ້ດວງຕາຖ່າຍ ແຕ່ເຂົາບໍ່ຢາກໃຫ້ຖ່າຍແຫຼະ ແຕ່ເຮັດຈັ່ງໃດ ເພິ່ນຢາກເຫັນເນາະ. ນີ້ຕອນບ່າວນົງຮັບນີ້ນະ ແຕ່ບ່າວນົງກໍຊິເອົາຂຶ້ນໃຫ້ດອກພີ່ນ້ອງເອີຍເນາະ ຂຶ້ນໃຫ້ພໍ່ແມ່ພີ່ນ້ອງເບິ່ງ ແຕ່ລອງໂຫຼດເບິ່ງຖ້າໄດ້ຈັກບໍ່ ແຕ່ມັນບໍ່ຢາກແຈ້ງປານໃດແຫຼະ ເຮົາໂຫຼດເອົາພີ່ນ້ອງເອີຍເນາະ. ກະຈັກຊິວ່າ ຖ້າວ່າເວົ້າໄປກະບ່າວນົງກໍບໍ່ໃສ່ໃຈແລ້ວບັດນີ້ເນາະ ມັນກະໝົດແລ້ວເດ້ ເຮົາເປີດໃຫ້ເບິ່ງຮຽບຮ້ອຍພີ່ນ້ອງເນາະ ຫຼັກຖານທີ່ທາງບໍລິສັດເພິ່ນມອບເງິນໃຫ້ພີ່ນ້ອງເອີຍເນາະ ກະຖືວ່າຊັດເຈນແລ້ວພີ່ນ້ອງເນາະ ມັນເປັນຄລິບເປັນຫຍັງຫັ້ນເດ້ ເຮົາກໍເປັນຄລິບວິດີໂອໃຫ້ພໍ່ແມ່ພີ່ນ້ອງເບິ່ງແລ້ວ. ຖ້າຜູ້ໃດຍັງສະຫຼະ ເອີ້ນວ່າຍັງຫຍັງ ເອີ້ນວ່າຍັງຄອມເມັນແບບນັ້ນເນາະ ຖືວ່າເພິ່ນອິດສາຫັ້ນແຫຼະ ອິດສາ ເພາະກໍ FC ຫຼາຍໆທ່ານເພິ່ນກໍເຂົ້າໃຈເນາະ ມັນກໍແມ່ນເປັນເງິນເຮົາ ເປັນລົດເຮົາ ເພິ່ນວ່າຊິໄປແຄຫຍັງ ເລື່ອງແຄ ບ່າວນົງກໍບໍ່ໄດ້ແຄດອກເນາະ ແຕ່ວ່າມັນບໍ່ມ່ວນຊື່ໆ ພີ່ນ້ອງເນາະ ນະ ບໍ່ມ່ວນໃນທີ່ເຮົາດຳລົງຊີວິດນັ້ນແຫຼະ ຄືເມຍເພິ່ນ ເພິ່ນຊິເຂົ້າໄປອ່ານຫັ້ນນະ ຄອມເມັນ ແຕ່ບ່າວນົງເອງນີ້ອ່ານຢູ່ກໍບໍ່ໃສ່ໃຈພີ່ນ້ອງເນາະ. ມັນກໍຈຳນວນຫຼາຍກໍເຂົາຮູ້ໝົດພີ່ນ້ອງເນາະ. ມີແຕ່ຈຳນວນນ້ອຍທີ່ຄົນທີ່ອິດສາບ່າວນົງພີ່ນ້ອງເນາະ. ອິດສາຄອບຄົວບ່າວນົງຫັ້ນແຫຼະ ທີ່ເພິ່ນກໍຢາກໄດ້ແບບນັ້ນ ສົງໄສພີ່ນ້ອງເນາະ ແຕ່ເພິ່ນບໍ່ໄດ້ຫັ້ນນະ. ບັດເຮົາໄດ້ເພິ່ນກໍຊິອິດສາແບບນັ້ນພີ່ນ້ອງເນາະ. ບ່າວນົງກໍບໍ່ເປັນຫຍັງພີ່ນ້ອງເນາະ. ມີແຕ່ບ່າວນົງຊິເປີດຄລິບພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເລີຍພີ່ນ້ອງເນາະ. ປະມານຢູ່ 7-8 ນາທີແຫຼະ ປະມານນັ້ນພີ່ນ້ອງເນາະ. ໃນຄລິບກະຊິສັ້ນໆແດ່ ເພາະວ່າບ່າວນົງບໍ່ໄດ້ຈັບກ້ອງໃຫ້ຫຼານດວງຕາເພິ່ນຈັບພີ່ນ້ອງເນາະ. ກະໄປຮັບໄປເບິ່ງໄປຊົມນຳກັນພີ່ນ້ອງເນາະ. ໄປ. ຄອບຄົວຂອງເຈົ້າຫັ້ນ ເຈົ້າໄດ້ຈົດໄວ້ບໍ່? 486,552,000 ຕົງເນາະ ປະມານນີ້ເນາະ. 18 ຮູ້ແມ່ນບໍ່? ເວລາໃນມື້ນີ້ລະມີແຕ່ຈັດເຊັກເອົາເງິນຕາມຈຳນວນນີ້ ຈະມາເຊັກໄວ້. 400 ອັນນີ້ມັດລະ 100 ບໍ່ໄດ້ນັບ ມັດເປັນ ຄິດວ່າ 100 ເປີເຊັນແລ້ວເນາະ. ໜຶ່ງ ສອງ ສີ່ ເຂົາບອກ 486 58 ລ້ານກ່ອນ 80 ລ້ານ. ນ້ຳມັນ 80 ແລ້ວເນາະ. ຊອກ 6 ລ້ານອີກເດີ. ນີ້ເປັນ 3 ລ້ານ 3 ລ້ານເດ. ແລ້ວມັນຕົວນີ້ກ່ອນ ມັນຈັກລ້ານ? ເຮົາເຮັດແນມ 500,000. 600,000. 52,740 ກີບ ເປັນ 53,000 ອັນນີ້ເກັບໄວ້ກ່ອນ ເກັບໄວ້ກໍໄດ້. ຖືກເລກຫົກໂຕໄດ້ມື້ນີ້ເນາະ 480. ດຽວແຫຼະ ຢູ່ນີ້ 552,000 ຢູ່ນີ້ລ້ານໜຶ່ງ ລ້ານໜຶ່ງ ລ້ານໜຶ່ງ. ເມື່ອໄດ້ຈ້າ ແມ່ນບໍ່ ລ້ານໜຶ່ງບໍ່? ໄປ ໄດ້ 2 ລ້ານ ຫົກບໍ່? 480 ຢູ່ນີ້ 80 ແລ້ວ ຕົວຢູ່ນອກ 6 ລ້ານ 6 ລ້ານກັບ 553,000. ສີ່ ຕົວນີ້ກໍລ້ານໜຶ່ງ ຫ້າ ຫົກ 6 ລ້ານ 552,000 500,000 ນີ້ແຫຼະເນາະ 500,000 ນີ້ 53,000 52 ເປັນ 53. ເມື່ອ ເມື່ອນອນເນາະ ບໍ່ເຄີຍເຫັນ. ຊື້ລົດໃຫຍ່ແລ້ວ ຊື້ລົດ ຫຼືຍັງມີແລ້ວແມ່ນບໍ່? ຮະ? ລົດໃຫຍ່ມີແລ້ວ ຍັງ ຊື້ລົດ ຊື້ລົດແລ້ວຊື້ເຮືອໃໝ່ອີກ ຊື້ລົດຕົວທຸລະກິດໄດ້ ແລ້ວກໍມາທຸລະກິດຕໍ່. ນີ້ໂອເຄແລ້ວເນາະ ບໍ່ມັກບັນຊີໄດ້ບໍ່? ບໍ່ມັກບັນຊີໄດ້ບໍ່? ເບິ່ງກ່ອນ ເພິ່ນວ່າ ມາເບິ່ງກ່ອນ ກ່ອນ. ຄືບໍ່ແນວສະເໜີ ນັບເປັນໜ່ວຍກັນແຫຼະ ບໍ່ຍາກດອກ ຫົກເນາະ 6 ລ້ານ ໂອເຄ 6 ລ້ານ ໃຫ້ຜົວວ່າບໍ່ເຊັນ ເຊັນແລ້ວ ນັ້ນກໍຢ່າ ເກັບເອົາ ເກັບເອົາ ມັນສັ່ງຕົວນີ້ລົງມັນກ່ອນ. ໂອ້ຍ ໃນຄອບແລ້ວຕິ ເຈົ້າຢ່ານັບໄປກັງວົນ 6 ລ້ານນະ 6 ລ້ານຄົບແລ້ວ. ໄດ້ນີ້ ໄດ້ ໄດ້ນີ້. ບິນຫົວເປັນລົມ ອັນນັ້ນ ຕອນນີ້ຈະຍ້ອນຄົນໃດຫຼາຍ ເມນູສະຫຼຸບ. ເມຍເລື່ອງກໍໄດ້ ພ້ອມກົດເຊັນກ່ອນ. ເວລາເພິ່ນເຊັນກ່ອນ ເບິ່ງ ເບິ່ງແມ່. ໂອເຄ ດຽວຈະມີທີມງານພາໄປຖ່າຍຮູບນຳຄະນະກຳມະການ. ເອົາ ຢາກເຂົ້ານຳກໍເຂົ້າເລີຍ. ໂອ້ຍ ໂອເຄ ພີ່ນ້ອງເນາະ FC ກໍໜ້າຈະເຫັນໝົດຮຽບຮ້ອຍພີ່ນ້ອງເນາະ ໃນຄລິບທີ່ກ່ອນພີ່ນ້ອງເນາະ ທີ່ບ່າວນົງໄດ້ໃຫ້ເບິ່ງພີ່ນ້ອງເນາະ ກໍຖືວ່າສຳເລັດສົມບູນພີ່ນ້ອງເນາະ ກະຈຳນວນເງິນກະ 400 ພີ່ນ້ອງເນາະ 486 ລ້ານເນາະ ທີ່ບ່າວນົງໄດ້ຜົນກະທົບຈາກໄຟຟ້າ ຈາກບໍລິສັດເພິ່ນເນາະ ໄດ້ 456 ລ້ານນະ 486 ລ້ານພີ່ນ້ອງເນາະ. ຈຳນວນເງິນ ຖ້າເປັນເງິນບາດກໍ ບ່າວນົງກໍບໍ່ຮູ້ເນາະ ວ່າມັນຖືກຈັກແສນ ແຕ່ວ່າເປັນເງິນກີບເນາະ ວ່າຈັກແສນພີ່ນ້ອງເນາະ ກໍຄັນວ່າຍັງເວົ້າອີກກໍຍັງຈັກຊິວ່າແຫຼະພີ່ນ້ອງເນາະ ບ່າວນົງກໍສາຍໃຫ້ແລ້ວຮຽບຮ້ອຍພີ່ນ້ອງເນາະ ເປີດຄລິບໃຫ້ເບິ່ງແລ້ວ ແຕ່ວ່າບ່າວນົງເອງບໍ່ໄດ້ຖ່າຍແບບລວດໄປໝົດເລີຍພີ່ນ້ອງເນາະ ຜູ້ນັ້ນນີ້ ຜູ້ນີ້ນັ້ນ ຜູ້ນັ້ນໄດ້ ຜູ້ນັ້ນໄດ້ເນາະ ແຕ່ບ່າວນົງໃຫ້ດວງຕາເພິ່ນສະແກນຜ່ານໄປນີ້ ກໍບ່ອນໃດບໍ່ຄັກແນ່ ບ່າວນົງຊິຕັດຖິ້ມພີ່ນ້ອງເນາະ ເພາະວ່າບໍ່ຢາກໃຫ້ເຫັນຄົນສ່ວນຫຼາຍແດ່ພີ່ນ້ອງເນາະ ເພາະວ່າສິດທິຂອງເພິ່ນ ເພິ່ນກໍຢ້ານເດ້ພີ່ນ້ອງເນາະ ເພາະວ່າຄົນຮູ້ຈັກກໍຫຼາຍນະ ຄືບ່າວນົງວ່າຄົນຮູ້ຈັກຫຼາຍບໍ່ ກໍຫຼາຍເດ້ພີ່ນ້ອງເນາະ ທີ່ເມືອງກະແຕງກໍຫຼາຍເຕີບພີ່ນ້ອງເນາະ ເພິ່ນກໍໜ້າຊິເບິ່ງຊິເຫັນ ທີ່ສຳຄັນກໍຢ້ານຄົນບໍ່ດີພີ່ນ້ອງເນາະ ທີ່ຢ້ານເພິ່ນໄປເຫັນຫັ້ນແຫຼະພີ່ນ້ອງເນາະ ໄປເຫັນໃນຄລິບບ່າວນົງຫັ້ນແຫຼະ ເພິ່ນກໍຢ້ານຄົນບໍ່ດີໄປເຮັດແນວນີ້ນັ້ນພີ່ນ້ອງເນາະ ກໍເລີຍວ່າບໍ່ຢາກໃຫ້ພໍ່ແມ່ພີ່ນ້ອງ ກໍບໍ່ຢາກໃຫ້ຖ່າຍປານໃດຫັ້ນແຫຼະ ເປັນວ່າສິດທິຂອງເພິ່ນເນາະ ໄດ້ເງິນໄດ້ຄຳກໍ ເພາະວ່າເງິນຄຳທາງບໍລິສັດເພິ່ນໄດ້ກໍໄດ້ຢູ່ 20 ກວ່າຕື້ພີ່ນ້ອງເນາະ ເປັນເງິນກີບ 20 ກວ່າຕື້ ແຕ່ວ່າເປັນເງິນບາດກໍບ່າວນົງບໍ່ຮູ້ພີ່ນ້ອງເນາະ ວ່າມັນຖືກເທົ່າໃດ 20 ກວ່າຕື້ ເພາະວ່າຕື້ໜຶ່ງກໍມັນຖືກຢູ່ ຕື້ໜຶ່ງກໍລ້ານກວ່າພີ່ນ້ອງເນາະ ລ້ານ 2 ແສນ ລ້ານ 3 ແສນນີ້ແຫຼະພີ່ນ້ອງເນາະ ຖ້າວ່າເປັນເງິນບາດກໍປະມານນັ້ນ ຕື້ໜຶ່ງກໍລອງໄລ່ເບິ່ງພີ່ນ້ອງເນາະ ວ່າມັນຖືກຈັກລ້ານພີ່ນ້ອງເນາະ ເອີ້ນວ່າ 20 ກວ່າຕື້. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບຄລິບໄປກ່ອນເດີພີ່ນ້ອງເດີເນາະ ກະຂໍຂອບໃຈ ຂອບຄຸນທາງຜູ້ໃຫຍ່ ແລະ FC ທຸກທ່ານເນາະ ທີ່ເຂົ້າມາໃຫ້ກຳລັງໃຈພີ່ນ້ອງເນາະ ແລ້ວກະເປັນກຳລັງໃຈ ຄອມເມັນມາພີ່ນ້ອງເນາະ ໃຫ້ສົ່ງກຳລັງໃຈໃຫ້ທາງຄອບຄົວບ່າວນົງພີ່ນ້ອງເນາະ ເພິ່ນກະສົ່ງມາຫຼາຍພີ່ນ້ອງເນາະ ໃຫ້ກຳລັງໃຈ ເພິ່ນວ່າຢ່າໄປຖືສາພີ່ນ້ອງເນາະ ຢ່າໄປຖືສາກັບຄົນທີ່ອິດສາເມືອງຫວຽດພີ່ນ້ອງເນາະ ກະຂໍໃຫ້ ກໍຄືບ່າວນົງວ່າແຫຼະ ບ່າວນົງເຮັດຄວາມດີພີ່ນ້ອງເນາະ ກໍຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເຊື່ອໃນຄຸນສິນຄຸນທຳທີ່ບ່າວນົງເອີ້ນວ່າຍຶດຕິພີ່ນ້ອງເນາະ ໃນພະພຸດທະສາສະໜາ ກະບ່າວນົງເຮັດດີທຳດີກະຍ່ອມໄດ້ດີ ເພິ່ນວ່າ ຖ້າເຮັດຊົ່ວ ເຮັດບໍ່ດີກະຍ່ອມບໍ່ໄດ້ດີພີ່ນ້ອງເນາະ ກະມັນກະສົ່ງຜົນຕໍ່ຄົນທີ່ເຮັດບໍ່ດີ ບ່າວນົງເຊື່ອໃນນັ້ນແມ່ນເນາະ ຄືເພິ່ນຄອມເມັນນີ້ແຫຼະ ໃນສິ່ງທີ່ເພິ່ນຄອມເມັນເນາະ ຖ້າເຮົາບໍ່ເປັນຈິງກໍເພິ່ນກະເດືອດຮ້ອນເພິ່ນເອງເນາະ ກະຈັກຊິວ່າພີ່ນ້ອງເນາະ. ໂອເຄພີ່ນ້ອງເນາະ ຄລິບນີ້ເບິ່ງກະມີແຕ່ມາຊີ້ແຈງໃຫ້ຮຽບຮ້ອຍເດີພີ່ນ້ອງເດີເນາະ ຮຽບຮ້ອຍໃນຄລິບຫັ້ນແຫຼະເນາະ ກະຜິດພາດປະການໃດເນາະ ພາບໃດບໍ່ງາມກໍຂໍໂທດຂໍອະໄພພີ່ນ້ອງເນາະ ນຳ FC ແລະ ພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມພີ່ນ້ອງເນາະ ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານເນາະ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ວ່າທາງທີມງານຊິໄປໃສມື້ນີ້ເນາະ ກໍຝາກໄປຕິດຕາມຮັບຊົມເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ທາງທີມງານລາວໃຕ້ໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ ໄປ ບາຍບາຍ.